ຂ້ອຍຄິດວ່າເໝັນ ຊິບໍ່ມີ. ໄປຕໍ່ບັດນີ້ ພານລ້ຽງເພິ່ນເມື່ອຍລະ ປ່ຽນກັນຄົນລະໜ່ວຍພູ ເພິ່ນເອົາຢູ່ພາກເທິງ ສ່ວນນາຍພານເອົາຢູ່ພາກລຸ່ມ. ກາບທັກທາຍສະບາຍດີ ສະບາຍດີຕອນແລງນະທຸກຄົນເນາະ. ກິນເຂົ້າກິນນ້ຳແລ້ວ ເຮົາກະຊິອອກໄຕ່ຕາກ່ອນທຸກຄົນ. ພຸ້ນແຫຼະ ໄຕ່ຕາເມືອທ່ຽງເຮົາພຸ້ນ ໄປນຳກັນມື້ນີ້ກະຫຼາຍຄົນໄດ໋ ພານທ່ຽງ ພານໃຫຍ່ ແລ້ວກະບ່າວສັນຍາ ແລ້ວກະນາຍພານເອງເນາະ. ເພາະວ່າໄປທ່ຽງເຮົາພຸ້ນແຫຼະ. ຫາກະກຽມແລ້ວບໍ່ນາຍພານ? ໂອ້ຍ ນີ້ເດ້ນີ້. ໂອ້ ກຽມແລ້ວບໍ່? ມັກໄຕ່ຕາແລ້ວນີ້. ມັກໄຕ່ຕາບໍ່? ຈັ່ງໃດ ບໍ່ຝັນແດ່ບໍ່ພໍ່ໃຫຍ່ຈ່ອຍ? ຮະ? ຝັນຢູ່ບໍ່ເນາະນ້ອງເວັນນີ້? ເອີ ໝານຢູ່ ໝານຢູ່. ໂອ້ ຈັກຊິຝັນແມ່ນບໍ່ແມ່ນເນາະ. ຈັ່ງໃດ ກຽມແລ້ວບໍ່ນາຍພານ? ກຽມແລ້ວນີ້. ໂອ້ ພານທ່ຽງກຽມເລີຍ. ບ່າວສັນຍາເດ? ກຽມແລ້ວນີ້. ໂອ້ ບ່າວສັນຍາແຮ່ງກຽມກ່ອນ ເພິ່ນສ່ຳຫ້າວແທ້ວ່າ. ພ້າວ ພ້າວ ພ້າວເນາະ. ເສືອເດ້ນີ້ຫາ ບໍ່ແມ່ນຫຍັງໃດ. ທຸກຄົນກໍກຽມເບິດແລ້ວທຸກຄົນ ເຮົາກໍກຽມແລ້ວຮຽບຮ້ອຍ ມີແຕ່ວ່າຍັງແຕ່ກິນກາເຟເດ້ບາດນີ້. ມື້ນີ້ເຮົາກໍຍົກກັນໄປເປັນທີມເລີຍ. ຈຸດໝາຍປາຍທາງເຮົາກໍຄືຖຽງນານ້ອຍເນາະ. ສ່ວນພານຕ້ອມກັບບ່າວຫຼ້າ ແລ້ວກະຫົວໜ້າທີມເພິ່ນກະຢູ່ ເພິ່ນຊິລ່ອງເຮືອມື້ແລງທຸກຄົນເອີຍເນາະ. ສ່ວນທີມງານເຮົາກະນາຍພານ ແລ້ວກະບ່າວຮຽງ ພານໃຫຍ່ ພານມອງ ໄປນຳກັນມື້ນີ້. ພານມອງເພິ່ນຊິໄປແຍກອອກຢູ່ເທິງພຸ້ນເດ້ ເພິ່ນຊິໄປຜູ້ດຽວມື້ນີ້. ສ່ວນນາຍພານນີ້ກະຊິໄປຖຽງຄືພຸ້ນແຫຼະ ນຳທີມງານເຮົາພຸ້ນແຫຼະ ເພື່ອຊິຂຶ້ນວິດນີ້ທຸກຄົນເອີຍ. ຊັນຂະໜາດບໍ່ນີ້ ສອງໜ່ວຍພູເຮົາຂຶ້ນ ນີ້ ໜ່ວຍພູໂຕແລກ ວິດໂຕນີ້ຍັງອີກໂຕໜຶ່ງ ແຮ່ງສູງກວ່ານີ້ອີກທຸກຄົນ. ບ່ອນເຮົາຈອດລົດ ສູງອີ່ຫຼີ. ຖືວ່າເຮົາຂຶ້ນໄປມື້ນີ້ກະໄປນຳກັນຈັກຄົນວະ? ຫ້າຄົນເນາະ ຫ້າຄົນ. ມາກະມີແຕ່ທີເດັດເດ້ ຂຶ້ນມາເທິງທຸກຄົນເອີຍເນາະ. ກະຄືພານມອງບໍ່ ຫົວໜ້າທີມເນາະ, ລອງມາກະພານໃຫຍ່ ລອງມາກະພານຮຽງ ແລ້ວກະລອງມາອີກນາຍພານເອງເນາະ. ມີແຕ່ຫົວໂຈກເດ້ຂຶ້ນມາທຸກຄົນ. ແລ້ວກະລອງມາອີກກະບ່າວສັນຍາອີກເດ້ບາດນີ້ ຫ້າຄົນນະ. ເພາະວ່າຊິງຕຳແໜ່ງກັນວ່າຊະ ກໍພານມອງຫັ້ນ ເພິ່ນໃຫ້ເພິ່ນເປັນຫົວໜ້າທີມຫັ້ນ ເພິ່ນໄດ້ພັນເອກແລ້ວທຸກຄົນເອີຍເນາະ. ຕັດຊັ້ນພານໃຫຍ່ຂຶ້ນໄປອີກ ພານໃຫຍ່ໃຫ້ຊິງຜົນງານອີກເດ້ ພານໃຫຍ່ມື້ແລງ ໃຫ້ມັນໄດ້ບັກ 100 ໂລໄດ໋ ຈັ່ງຊິໄດ້ພົນເອກ. ເອີ ຕ້ອງເວທີນີ້ຕ້ອງຍາດກັນເດ້ ໃຜຊິໄດ້ຄອງແຊມ. ເອີ ແນ່ຈັ່ງວ່າ ແກ້ໂຕໄປ ມີຫຍັງ ພຸ້ນ ພານໃຫຍ່ ຫົວໜ້າທີມຍ່າງກ່ອນຄືພານມອງພຸ້ນ. ເອົ້າ ວາງແຜນກັນເບິ່ງ ເຮົາຊິໄປແນວໃດ? ໂອ້ຍ ຂ້ອຍນີ້ຊິລົງລຸ່ມພີ້ແຫຼະ ຂ້ອຍນີ້ ທາງຫີນບອງ. ຂ້ອຍຊິໄປທາງເສັ້ນກາງ ເສັ້ນເຮົາທ່ຽວ ທາງທ່ຽວເນາະ. ຂ້ອຍຊິໄປທາງລຸ່ມ. ເອີ ຈະໄປທາງລຸ່ມ. ເອີ ສ່ຳເຮັດ ສ່ຳໄລຍະໄດ້ຍິນສຽງກັນເນາະ. ໄປໃຫ້ມັນໂຮມກັນແລ້ວນະ ເພາະວ່າແຖວດ້ານນີ້ມັນອອກຫຼາຍເດ້. ແມ່ນ. ພານຍາເດ້ ເອົາຈັ່ງຊີ້ກໍໄດ້ ໄປກັບ ຈ່າຍລຸ່ມຈ່າຍເທິງ ຈຸໜຶ່ງແຫຼະເລາະຈ່າຍເທິງ ຈຸໜຶ່ງເລາະຈ່າຍລຸ່ມ. ບາງທີເຮົາພໍຢູ່ເທິງແລ້ວມັນຊິແຕກລົງມາຫາໝໍຢູ່ລຸ່ມ. ແມ່ນ ໆ ຖ້າວ່າໝໍຢູ່ລຸ່ມພໍຫັ້ນ ໄລ່ຂຶ້ນມາຫາໝໍຢູ່ເທິງ. ເອີ ພານມອງນີ້ໃຫ້ຢູ່ກາງໂລດ ພານມອງນີ້. ພານມອງຢູ່ກາງ ຂອງເພິ່ນຊິໄປເສັ້ນນີ້ ເສັ້ນທາງເຈົ້າຍິງອັນນັ້ນເດ້ ຍິງອີແດງ. ເອີ ຂ້ອຍຊິຕົບຂອກເອງ ລຽບຫີນບອງ. ແມ່ນ. ເອີ ມີແຕ່ວ່າໄປບໍ່ໄກກັນປານໃດ. ບ່າວສັນຍາກັບຮຽງນີ້ ຢູ່ປີກຂວາຊະ ໄດ້. ເອີ ຢູ່ປີກຂວານີ້ຕາມທາງນີ້. ໂອເຄ. ໃຫ້ພານທອງເດ້ ພານທອງວ່າຊິຢູ່ປີກຂວາ. ບໍ່ ແລ້ວແຕ່. ເອີ ໄດ້ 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 ຂ້ອຍມີຢູ່ທາງຂ້ອຍໄປ. ມີແຕ່ວ່າ ຖ້າວ່າມີສະພາບແລ້ວ ໃຫ້ຊວນໃຫ້ທັນ. ໃຫ້ພັງກະບັງກັນຫັ້ນແຫຼະ ພັງສຽງກະບັງ ໃຫ້ມີສະຕິ. ຖ້າວ່າສຽງກະບັງແຫຼະ ໃຫ້ຢຸດພັງໂລດ. ມັນບໍ່ມີໃຜດອກ ຄັນວ່າຂອບເຂດນີ້ມີແຕ່ທີມງານເຮົາຫັ້ນແຫຼະ. ພາຍາລາວບໍ່ມີກະບັງແລ້ວ ລາວໄປນຳຂ້ອຍກະໄດ້. ແຕ່ບັດນີ້ຈຸດນັດພົບເຮົານັ້ນຢູ່ຖຽງ. ແມ່ນ. ຢູ່ຖຽງນານ້ອຍ. ຊິເປັນຈັ່ງໃດກໍໃຫ້ພໍ້ກັນຢູ່ຖຽງ ຊິໝານຫຼືບໍ່ໝານກໍໃຫ້ພໍ້ກັນຢູ່ຖຽງ. ແຕ່ວ່າເຮົານີ້ຊ້າເດ້ເວີຍ ເຮົາໄກກວ່າໝູ່ເດ້ເສັ້ນທາງ. ເອີ ຊ້າບໍ່ສຳຄັນ ຂໍແຕ່ໄປຮອດຖຽງ. ໂອເຄ ໂອເຄ ໃນຄ່ຳຄືນນີ້. ເນາະ. ເອີ ຖ້າວ່າຕາມນັ້ນ ຖ້າວ່າບໍ່ມີສະພາບອີ່ຫຍັງແລ້ວກໍຄືຕ່າງຄົນຕ່າງລັດເສົາມາ. ແມ່ນ. ແມ່ນ. ເນາະ. ໂອເຄ. ໂອເຄ ໄປ. ໂອເຄ ໄປ. ລຸຍ. ໄປທຸກຄົນ ໄປລຸ້ນນຳກັນວ່າມື້ນີ້ ຊິເປັນ ລະຫວ່າງທີມງານຄົນຫາກິນນີ້ ສະເໝີພາບ. ໄປ ບັດນີ້ ແຕ່ລະຄົນກໍຍ້າຍກັນນະທຸກຄົນເອີຍເນາະ. ຄືພານໃຫຍ່ເພິ່ນກໍໄປທາງໜຶ່ງ ພານມ່ອງເພິ່ນໄປທາງໜຶ່ງ ພານຮຽງໄປທາງໜຶ່ງເນາະ. ສ່ວນນາຍພານເອງຄືຊິໄດ້ໄປກັບບ່າວຍ່າແຫຼະ ເພາະວ່າບ່າວຍ່າເພິ່ນກໍບໍ່ມີກະບັງເນາະ. ເພິ່ນກໍຊິຍ່າງນຳຫຼັງເຮົານີ້ແຫຼະ ເພາະວ່າເຮົາໄປທາງເສັ້ນກາງນີ້ນະ ກໍຄືທາງຕົ້ນເຮົາກໍເຄີຍທ່ຽວເນາະ. ທາງລົດ ມັນເປັນທາງລົດວ່າຊັ້ນຊະ. ເຮົາໄປທາງນີ້ ເພາະວ່າຫຼັກພານມ່ອງ ສົມມຸດວ່າພານມ່ອງພໍ້ນີ້ ມັນກໍຈະຂຶ້ນມານີ້ນະ. ສົມມຸດວ່ານາຍພານພໍ້ນີ້ ມັນກໍຈະລົງໄປຫາພານມ່ອງທຸກຄົນເອີຍເນາະ. ເພາະວ່າທາງເສັ້ນກາງນີ້ ໝາກບົກ ບັກແຕ້ມັນຫຼາຍທຸກຄົນເນາະ. ເພາະວ່າໝາກໄມ້ຢູ່ໃນຫັ້ນມັນເບິດແລ້ວ ມັນຈະອອກມາລິມທາງຍ່າງແນວນີ້ແຫຼະທຸກຄົນເນາະ. ທາງຄົນທ່ຽວນີ້ແຫຼະ ມັນຈະອອກມາທຸກຄົນເອີຍເນາະ. ໄປລຸ້ນນຳກັນທຸກຄົນເອີຍ ວ່າໃນຄ່ຳຄືນນີ້ວ່າໝານຫຼືບໍ່ໝານເນາະ. ຍິນຫຍັງ? ມາເນຍ ຍິນຫຍັງ? ໄປໃສແລ້ວ? ລາວແລ່ນໄປໃສ? ລາວຍິງຢູ່ໃສ? ລາວຍິງຢູ່ນີ້ບໍ່? ຂ້ອຍເວົ້າໂທລະສັບ. ໄອ້ພາດ ຍິງຫຍັງ? ຮະ? ໃສລະ? ໄອ້ພາດ ຍິງຫຍັງ? ມາແລ່ນໄປໄວແທ້. ຍິງຫຍັງ? ຍິງຫຍັງ? ໄປໃສລະ? ຖືກບໍ່ລະ? ຖືກບໍ່? ເນ ບໍ່ເຫັນເດ ບໍ່. ຂ້ອຍນຶກວ່າເຈົ້າຍິງໝູ. ເຈົ້າຄືແລ່ນລົງລຸ່ມ? ໂອ້ ເຈົ້າໄລ່ໝູມັນ. ພານຮຽງເພິ່ນຍິງໝິ່ນທຸກຄົນເອີຍ ນຶກວ່າເພິ່ນຍິງໝູນະ ຍິງແລ້ວເພິ່ນກໍໄລ່ໝູມັນໄປອີກ. ໂອ້ ດີໃຈເບິດແຮງວ່າແຕ່ຍິງໝູ. ມາຕອນມັນຢູ່ຮຽງກັນ ຂ້ອຍວ່າຊິທັບ ຂ້ອຍອັນນັ້ນ ຫາງນົກນຳບໍ່ທັນ. ເອີ ເຈົ້າໄລ່ໝູມັນບໍ່? ເອີ ຂ້ອຍໄລ່ລົງໄປລຸ່ມພຸ້ນ ບໍ່ທັນຊ້ຳ ບໍ່ທັນ. ຂ້ອຍລະວ່າຈະທັບໝູ. ພຸ້ນ ຂ້ອຍຍັງຢູ່ເທິງພຸ້ນ. ຖ້າມັນບໍ່ຫົກຫັ້ນ ຂ້ອຍໄດ້ເບິດສອງ. ໄດ້ເບິດສອງ. ກັບຄັນວ່າຂ້ອຍຫາງນົກທັນໃນນີ້ ບັກຢ່ານີ້ມັນຢູ່ຈັ່ງຊີ້. ເອີ ໂອ້ ເສັດ ຢູ່ຂວາງກັນເລີຍ. ເອີ ພາບສອງເລີຍ. ສະແດງວ່າໝິ່ນອອກເລີຍມຶງ. ເດ້ ຖືກກິນມັນຢູ່. ເອີ ນີ້ ນີ້ ອັນນີ້ ໂອ້ ໂອ້ ຫົກ ໂຕນີ້ຫັ້ນ ໂຕນີ້ໜ້າຊິໂຕໃຫຍ່. ຄັບ ມັນຢູ່ໃນໃສ ເຈົ້າທັບຫຳ ມັນຢູ່ບ່ອນໃດ? ມັນຢູ່ໃນຫັ້ນໂລດ ທຳອິດນີ້ມັນຂຶ້ນມານີ້. ໂອ້ ແລ້ວມັນຂຶ້ນໄດ້ຈັ່ງໃດ? ສັ້ນບໍ່ສັ້ນເນາະ. ມັນໂຕນເລີຍບໍ່? ບໍ່ ນີ້ ມັນຂຶ້ນມານີ້. ໂອ້ ຕົວໃຫຍ່ເຕີບດີນີ້. ມັນຂຶ້ນມາຕາມກົກໄມ້ນີ້ບໍ່ ນີ້. ໂອ້ ມັນຂຶ້ນມານີ້. ເອົາ ເຮົາມານຳທາງແລ້ວກໍໝານແດ່ນະທຸກຄົນເນາະ. ເຮົາເຍືອງຄູ່ກັນກັບພານທ່ຽງ ຄົນລະ 50 ແມັດນະ. ພານທ່ຽງເພິ່ນທັບບັກຫຼັງໜາມ ນາຍພານຄິດວ່າເພິ່ນທັບໝູນະ ແລ່ນມາໃສ່ ໃສ່ແທ້ເພິ່ນທັບບັກຫຼັງໜາມ ໝູມັນແລ່ນລົງລຸ່ມພຸ້ນ ເກືອບໄດ້ສອງໂຕທຸກຄົນເລີຍເນາະ. ເອົາຂຶ້ນມາພານຍາ ນີ້ ບັກຫຼັງໜາມໃຫຍ່ ໂຕໃຫຍ່ອີກແລ້ວ ປະມານ 10 ປາຍໂລພຸ້ນໄດ໋ນີ້. ບ່າວຮຽງເພິ່ນທັບເນາະ ນີ້ ນາຍພານຄິດວ່າເພິ່ນທັບໝູ ຢູ່ໄກບໍ່ໄກກໍເພິ່ນປະມານ 50 ແມັດ ຫຼືວ່າ 60 ແມັດພຸ້ນແຫຼະ ແລ່ນມາໃສ່ ວ່າຊິແລ່ນມາລັດຊ່ອຍເພິ່ນ ໃສ່ແທ້ເພິ່ນມາທັບ ເພິ່ນທັບບັກຫຼັງໜາມນະທຸກຄົນ. ອັນນີ້ຮອນຫຼັງມັນນະ ອັນນີ້ຂົນແຜງມັນນີ້ ຕົວນີ້ອັນຕະລາຍເດ້ຕົວນີ້. ນີ້ຕີນ ໂອ້ ຕີນມັນ ຕີນແບບຕີນອັນນັ້ນເນາະ ບໍ່ແມ່ນຕີນ ບໍ່ຄືຕີນໝາເລີຍນີ້ ຈັກເປັນຕີນແບບໃດເນາະ. ເບິ່ງໝາກກະດິ່ງມັນນີ້ ຫຼັງແຫ້ງ ໂອ້ ຫຼັງແຫ້ງ ໝາກກະດິ່ງຫຼັງແຫ້ງເດ້ ນີ້ກະດິ່ງມັນ. ເອົາ ເບົາສັນຍາ ເອົາ ໄປທຸກຄົນ ບັດນີ້ ສ່ວນໂຕໝິ່ນເນາະ ອັນພານຍາກັບພານທ່ຽງເພິ່ນກໍຊິເອົາເມືອຖຽງພຸ້ນແຫຼະ ສ່ວນນາຍພານກໍຊິເລາະໄຕ່ຕາເມືອເລີຍນະ ເມືອຖຽງພຸ້ນຄືກັນ. ແຕ່ວ່າຖ້າເຮົາໄປນຳກັນສາມຄົນນີ້ ມັນກະຢ້ານວ່າ ບາງທີເຮົາຍ່າງຜູ້ດຽວອາດຈະໝານກໍມີອີກ ໝານເພີ່ມອີກກໍມີທຸກຄົນເລີຍເນາະ. ເຮົາກໍເລີຍບໍ່ຢາກຍ່າງນຳເພິ່ນ ໃຫ້ເພິ່ນເອົາເມືອຊະ ກະເທີນໄດ້ໝານແຫຼະເນາະ. ເຮົາຊິຫາເພີ່ມອີກ. ເອົາ ຫຼັງຈາກເຮົາແຍກກັບພານທ່ຽງນະ ເຮົາໄຕ່ຕາມາກໍບໍ່ພໍ້ຫຍັງທຸກຄົນເລີຍເນາະ ໄດ້ຍິນແຕ່ສຽງພານໂຫ່ຄືເກົ່າຫັ້ນແຫຼະທຸກຄົນ. ຍາມນີ້ ພານໂຫ່ຫຼາຍເດ້ທຸກຄົນ ຍາມນີ້. ມື້ວານນີ້ກໍໂຜ່ ມື້ນີ້ກໍໂຜ່ອີກ. ເອົາ ເຮົາກໍຊິເມືອຖຽງເຮົາພຸ້ນແຫຼະ ບໍ່ພໍ້ອີ່ຫຍັງເນາະ. ຖ້າທີມງານເຮົາຍັງ ພານມອງ ພານໃຫຍ່ຍັງບໍ່ທັນມານະ ແຕ່ໄດ້ຍິນສຽງກະບັ້ງເພິ່ນຢູ່ເດ້ບາດໜຶ່ງເນາະ. ເຮົາຊິໄປຄົວໝິ່ນຄົວອີ່ຫຍັງ ຖ້າທີມງານເຮົາຢູ່ຖຽງ ຕາມເພິ່ນມາ ເພິ່ນມານັດກັນມາຮອດແລ້ວ ກໍຊິພາກັນຂຶ້ນນັ່ງເອົາເຫຼົ້າທຸກຄົນເອີຍ. ນີ້ບໍ່? ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ບ່າວສັນຍາເພິ່ນກະຫຼົກຂົນໂຕໝິ່ນນະ ຖ້າພານມອງກັບພານໃຫຍ່ມັນຍັງບໍ່ທັນມາເນາະ. ຍັງບໍ່ທັນມາ ຍັງບໍ່ເຫັນໃຜ. ນີ້ເອົາຜ້າຫັ້ນຫຼົກເອົາໂລດ ເຮັດໄປໄດ້ ເຮັດຄືພານມອງເຮັດ. ເອົາ ເຮົາມາຮອດແລ້ວ ເຮົາກະຊິຫຼົກຂົນໝິ່ນຊ່ອຍບ່າວສັນຍາກ່ອນບາດນີ້ທຸກຄົນເອີຍ. ຖາມບ່າວສັນຍາວ່າທັບຢູ່ໃສ? ບ່າວສັນຍາກໍບໍ່ຈັກ ຈັກຍິງໄປທາງໃດ. ນີ້ ກະດິ່ງມັນ ເມືອເຮັດພວງກຸນແຈລົດ ມັນຈັ່ງດັງດີ. ໂອ້ ດັງແຮງວ່ະ. ມັນກໍມີແຕ່ຂົນແຫຼມໆເລີຍ ຂົນມັນ. ກໍຄົວແລ້ວນີ້ກໍເດິກເຕີບແລ້ວນີ້ເນາະ. ທີ່ຂົນມັນນີ້ເຮົາກໍຊິເກັບ ຫອບໃສ່ໄຟເບິດ. ມັນເຮັດມາຜ່ານປ່ານະ ຜູ້ທີ່ສອດປຸດມັນເຮັດ. ໂອ້ ເປັນຕາຢ້ານ. ກໍຊິເອົາຫອບໃສ່ໄຟເບິດນີ້. ກວນນີ້. ນີ້ ນັ້ນນະ ແທງເລີຍ ເຫັນບໍ່? ອັນຕະລາຍເດ້ ປະໄວ້ບໍ່ໄດ້ເດ້ ເກັບເອົາຈົນເບິດ. ນີ້ ທ່ານສັນຍາເພິ່ນເຜົາແລ້ວບັດນີ້. ນີ້ ເຮົາເອົາຂົນມັນອອກແລ້ວ ມັນກໍຈະເປັນຈັ່ງຊີ້ເລີຍ. ປັນແບບເກັດດິນ ຫຼືວ່າເກັດແມງອ່າຍນະ. ຕອນນີ້ກະພານທ່ຽງເພິ່ນກະກຳລັງຂົ້ວເນາະ ຄືຊິແຫ້ງໄວຢູ່ດອກນາຍພານນີ້. ແຫ້ງກະດີຄືກັນ. ເພິ່ນຈັ່ງເອົາເມືອສະບາຍ. ບ່າວສັນຍາເຈຍເມືອກ່ອນມື້ອື່ນ ຈັກແຕ່ວ່າທາງເມືອບ່າວສັນຍາ. ໂອ້. ເຮົາກະລາດເຊົ້າເມືອເລີຍ ຫາວ່າໝານເພີ່ມກັນອີກ. ໂອ້ຍ ໄດ້ຊ່ຳຫ້າໂຕນີ້ ຊ່ຳໝູບັກ 90 ໂລແລ້ວເດ້ນີ້. ຈະຫ້າແລ້ວເຂົາໄດ້ ຫ້າແລ້ວເດ້ ຫ້າແລ້ວບໍ່? ຫ້າແລ້ວເດ້. ສະເພາະຊີ້ນມັນຢາກເຄິ່ງສອບແມ່ນເນາະ. ບາດນີ້ກະບ່າວສັນຍາເພິ່ນກະຊິເອົາຂຶ້ນຮ້ານແລ້ວເດ້ບາດນີ້. ເອົາຂຶ້ນໂລດບ່າວສັນຍາເອີຍ. ພໍດີເກືອບເຫຼືອມື້ໜຶ່ງເນາະ. ຈັກໜ້ອຍຂ້ອຍຊິໜຶ້ງເຂົ້າໄດ້ 15 ນາທີ ໄດ້ 20 ນາທີເລີຍ. ເອົາ ໜຶ້ງເຂົ້າແລ້ວ ກິນເຂົ້າແລ້ວ ເຮົາຈັ່ງຄ່ອຍຍ່າງຂຶ້ນ. ໄດ້ແລ້ວ ປີ້ງໂຕໃດມັນ? ປີ້ງສັນມັນ ປີ້ງສັນມັນ. ໂອ້ ຄັກແລ້ວເວີຍ ເສຍດາຍແຕ່ບໍ່ມີ ບໍ່ມີເກືອ ເກືອເນາະ ເກືອເຮົາເອົາໄປເຊເບິດ. ອ່ະ ກະຊ່າງແຫຼະ ລອບໜ້າຈັ່ງໃສ່ມັນ. ອ່ະ ນີ້ ໝິ່ນໂຕໜຶ່ງນີ້ ກະພໍດີເຕັມຮ້ານເລີຍນີ້ ຮ້ານບັກໃຫຍ່ໆເລີຍ ເຕັມເລີຍ. ອ່ະ ເຮົາກະຊິໜຶ້ງເຂົ້າກ່ອນບາດນີ້ ກິນເຂົ້າຮ້ອນໆ ຄັກເລີຍ. ນີ້ ໜຶ້ງເຂົ້າກິນ ບາດນີ້ ຫຍັງເຂົ້າເຮົາກະມີ ເຮົາຊິເງາະຫຍັງບາດນີ້. ໂອ້ ບ່າວສັນຍາຄຸມເປັນຄຸມເລີຍວ່າ. ເອົາ ເອົາມັນແຫ້ງໄວໆເດີ. ສີສັນມັນຄັກເນາະ ເປັນປານເປັນປານເລີຍ ຊ່ຳສັນໃນໝູ. ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າລອບເດິກເລີຍນີ້. ແຈ່ວປາຫຼາບໍ່? ຄືຈະຈີ່ເຂົ້າ ບໍ່ມີເກືອ. ກິນເຂົ້າຊື່ໆ ມັນນົວ ມັນຮ້ອນວ່າມັນນົວ. ແມ່ນບໍ່? ນີ້ ອ່ະ ບາດນີ້ ໄກ່ເລີ່ມຊິແຫ້ງແລ້ວໃດ໋ບາດນີ້. ຊີ້ນເປັນປານ ປານ ຊີ້ນແດງຕ້ອງໆເລີຍ. ເຮົາກະຊິໄດ້ປະໄວ້ນີ້ແຫຼະ ເຮົາຊິໄປລ່າຕໍ່ນະ. ມື້ອື່ນເຊົ້າເຮົາຈັ່ງຊິມາເອົາ ແລ້ວເຮົາກະຊິລົງເມືອເຊຄືເກົ່າຫັ້ນແຫຼະ. ເຮົາຊິຍ່າງປະໄວ້ນີ້ ເພາະວ່າເຮົາພິກແລ້ວບໍ່ເປັນຫຍັງດອກທຸກຄົນເອີຍເນາະ. ໄຟເຮົາກະແຮງເຕີບ ແຕ່ວ່າແຫ້ງແດ່ບໍ່ແຫ້ງແດ່ກະ ເຮົາກະຊິເອົາລົງເຊເລີຍມື້ອື່ນ. ລົດນ້ຳໜັກຊ່ວຍກັນ. ແມ່ນ ມັນກະຊິແກ່ເນົ່າຫຼາຍເຕີບວ່າຊັ້ນຊະ. ຄັນເຮົາບໍ່ຍ່າງຈັກລີ້ ເຮົາມີສິດເນົ່າເດ້ນີ້. ໄປ ບາດນີ້ ເດີນທາງຕໍ່ບາດນີ້ ຄືຫຼັງອາເລົານະ ຈຸດໝາຍປາຍທາງເຮົາ. ລໍບໍ່ໄຫວ ວ່າຊິລໍພານໃຫຍ່ກັບພານມອງມາຮອດ ຄືເວົ້າກັນ ເພິ່ນຍັງບໍ່ທັນມາ ເພາະວ່າຕອນນີ້ກໍເວລາທ່ຽງຄືນກວ່າໆແລ້ວ ອາດຈະຮອດຕີ 1 ແລ້ວທຸກຄົນເອີຍເນາະ. ເຮົາກະບໍ່ໄດ້ຖ້າ ພຸ້ນແຫຼະ ໄປຖ້າເພິ່ນຢູ່ຫຼັງອາເລົາພຸ້ນແຫຼະ ຊາມເພິ່ນມາ ເພິ່ນມາເພິ່ນກະຊິໄປຫາຢູ່ພຸ້ນແຫຼະ. ຮຽບຮ້ອຍອີກແລ້ວ ຮຽບຮ້ອຍແລ້ວ. ໃສ ນຶກວ່າບໍ່ຖືກ ນັ້ນນີ້. ໂອ້ ຮ້ອນ ຮຽບຮ້ອຍອີກແລ້ວ. ກະບັງບໍ່ແຕກ ທຳອິດ ຮຽບຮ້ອຍເລີຍ ນາຍພານຈັດ ມານນີ້ແຫຼະມື້ນີ້ ນີ້ ນຶກວ່າຊິບໍ່ໄດ້ເດ້ທຸກຄົນເອີຍ. ໂຕຂາວເດ້ ຮອນໂຕນີ້ ໜວດມັນກະຊິສ່ຳກັນກັບໜວດໝິ່ນພຸ້ນແຫຼະ. ເອົາ ເຮົາກະຊິຄ້າງໄວ້ນີ້ແຫຼະກ່ອນທຸກຄົນເອີຍ ມື້ອື່ນເຊົ້າເຮົາຈັ່ງຊິກັບມາເອົານະ ເພາະວ່າເຮົາຈະໄປຕໍ່ເນາະ. ນີ້ ເຮົາຊິເອົາຄ້າງໄວ້ກໍໄຜ່. ໃຄແນ່ແຕ່ຖືກທຸກຄົນເອີຍ ຍິງພ້າວ ມັນແລ່ນ ມັນລົງມາກິນນ້ຳທຸກຄົນ. ນາຍພານຍ່າງພຽນໄປແຕ່ໄກພີ້ແຫຼະ ກະເລີຍຍ່າງເຂົ້າໄປຍິງ. ໂອ້ຍ ນັ່ງເອົາເຫຼົ້ານີ້ບໍ່ໄດ້ຂຶ້ນເຫິງເລີຍເດ້ທຸກຄົນ. ເທື່ອທີສີ່ເດ້ໃນປີນີ້ ນັ່ງເອົາເຫຼົ້າ ສັ່ນອີ່ຫຼີທຸກຄົນ. ເມື່ອຍ ເມື່ອຍ ພາລ້ຽງຂຶ້ນໄປກ່ອນ. ນີ້ວ່າບໍ່ສັ່ນປານໃດ ຮອດພາກເທິງແຮງສັ່ນ ພາກເທິງ ນີ້ສັ່ນຂະໜາດທຸກຄົນ. ສັ່ນກະຂຶ້ນຈັ່ງໃດ ເພາະວ່າບາງທີເນື້ອມັນກະຂຶ້ນຫຼາຍແຖວຫຼັງເຫຼົ້າ ໂຕໝິ່ນໂຕຮອນນີ້ ພານ້ອງເພິ່ນໄລ່ຕີເອົາກະຢູ່ຫຼັງປູໜ່ວຍນີ້ແຫຼະ ແຕ່ວ່າມັນຈະຢູ່ຊັ້ນເທິງພຸ້ນເດ້. ເນີນເປັນເນີນເລີຍທຸກຄົນເອີຍ. ເອົ້າ ຕອນນີ້ເຮົາກະມາຮອດເທິງຫຼັງອາເຫຼົ້າແລ້ວທຸກຄົນເອີຍເນາະ. ອີເກີ້ງກະຕ່ຳໆເດ້ ເຮົາຂຶ້ນມາຮອດເທິງ ອີເກີ້ງຕ່ຳໜຶ່ງທຸກຄົນເອີຍ. ໂອ້ຍ ເພື່ອຊິຂຶ້ນຮອດເມື່ອຍ ເຫື່ອແຕກເຫື່ອແຕນທຸກຄົນເອີຍ ຂາກະລ່ອຍ ປວດເບິດກະຕົນກະໂຕນະ. ໃຄແນ່ແຕ່ມື້ນີ້ມາ ມື້ນີ້ກະໝານສອງແຕ້ມທຸກຄົນ. ເຫັນບໍ່? ໂອ້ ນາຍເດ້. ບໍ່ເຫັນ ປ່າມັນຮົກຫຼາຍ ປ່າມັນຮົກຫຼາຍ ບໍ່ເຫັນ. ໃສລະ ເຂົ້າທາງໃດ? ຖິ້ມເກີບແລ້ວ ຈັກຖິ້ມຢູ່ໃສ? ເພາະວ່າໝູ່ມັນແລ່ນເມືອພຸ້ນອີກໂຕໜຶ່ງ ເພາະວ່າໝູ່ມັນແລ່ນເມືອທາງນັ້ນໂຕໜຶ່ງ. ຈະເຂົ້າທາງໃດນີ້? ໂອ້ ເຈົ້າຍິງຫັ້ນຊິໂຕແມ່ເນາະ ໂຕຜູ້ບໍ່? ເອີ ໂອ້ ປວກກໍພໍປວກ ຂ້ອຍທັບ ຊິທັບທີແລກຫັ້ນ ມິນນີ້ແລ້ວກໍພວມຍົກໃສ່ ປືນມັນດັກລັນໄປກ່ອນ. ເອີ ຂ້ອຍຫາງນົກຊ້າຍ ໄກ່ສາຍມັນອ່ອນ. ອູ້ ໃຫຍ່ກວ່ານີ້ໂຕນະ ໃຫຍ່ກວ່ານີ້. ເອີ ຂ້ອຍເຫັນນະເບິດສອງໂຕໃດ໋. ບໍ່ ມັນແລ່ນໄລ່ກົ້ນກັນມານີ້ ຂ້ອຍແລ່ນລັດທັນພໍດີ ຂ້ອຍໄດ້ຍິນສຽງຫາງໝາກກະດິງມັນ ເອີ ກິ້ງໆໆໆມາ ຂ້ອຍໄລ່ມາແຕ່ພຸ້ນ. ເອີ ເຈົ້າໄລ່ມາແຕ່ພຸ້ນ. ຂ້ອຍຫັ້ນນັ່ງພົກຢູ່ຫັ້ນ ຂ້ອຍນັ່ງພົກໝູຢູ່ຫັ້ນ ຂ້ອຍໄດ້ຍິນສຽງລະຫັດໝູ. ກໍໄດ້ຍິນໃນຄຶກ. ບັດນີ້ຂ້ອຍໄດ້ຍິນສຽງໂຕນີ້ແລ່ນມາ ຂ້ອຍຈັ່ງແລ່ນມາລັດ ຈັ່ງວ່າໄດ້ມາທັນຢູ່ນີ້ທັບ ນີ້ນະ ຢູ່ໃນປ່າເພັກເດ້ນີ້. ຂ້ອຍບໍ່ເຫັນ ມັນໂດດຮົກໂພດ. ຂ້ອຍຊິທັບແລ້ວ ຍັງເຫຼືອບໍ່ພໍຄາວ່າເທົ່ານັ້ນ ຂາເປັນຕະຄິວກ່ອນ. ໂອ້ ໂອ້ ຈົນຢາກຕາຍ. ຈັກມັນຊິໄປໃສ ແລ່ນລົງພຸ້ນເລີຍ. ແລ່ນລົງເລີຍ ຕາມທາງມັນ ທາງມັນທ່ຽວຂຶ້ນຈົນແປນ. ໃສທາງເຂົາທາງໃດວະ? ນີ້ເດ້ ຊື່ນີ້ ຢູ່ນີ້ ໃກ້ໆ ປານນີ້ກັບຂ້ອຍນີ້ ຢູ່ໃກ້ໆ ນີ້ ເຫັນແຕ່ອັນນັ້ນຕີງ ຂ້ອຍກໍພວມຊິຍົກໃສ່ ເຫັນຫຼາຍໆ ເຫັນຫຼາຍໆ ຂາເປັນຕະຄິວ. ໂອ້ຍ ຂ້ອຍເຫັນຫັ້ນ ໂອ້ ເຫັດຕົງໃຫຍ່ ໂອ້ຍ ຍົກໃສ່ ກົ້ມໄປກ່ອນ. ອ່ະ ຖືວ່າເຮົາໝານເພີ່ມອີກໂຕໜຶ່ງ ເຄື່ອງຂ້ອຍຢູ່ພຸ້ນ ເນາະ. ບັກຫຼັງໜາມໃຫຍ່ທຸກຄົນເນາະ ໃຫຍ່ກວ່າໂຕໄລ່ຊຸດກ່ອນອີກນະ. ຖືວ່າແຕ້ມທີສາມ ແຕ້ມນີ້ ເບິ່ງ ໄປເບິ່ງກ່ອນ ເບິ່ງໃກ້ໆ ກ່ອນ. ພານຮຽງເພິ່ນທັບໂຕນີ້. ໂຕນີ້ໃຫຍ່ໃດ໋ ຂ້ອຍເບິ່ງ ນາຍພານທັບຫັ້ນ ກຳລັງຊິຍົກໃສ່ນະ ປືນມັນໄປກ່ອນທຸກຄົນເອີຍ. ໂອ້ ບໍ່ຈັກຕາຍ ຊັ້ນກໍໄລ່ສອງໂຕເລີຍ ບ່ອນດຽວນີ້. ໂອ້ ໃຫຍ່ຫັ້ນນີ້ ໃຫຍ່ກວ່າໂຕນັ້ນ. ໂຕນີ້ກະດິງບໍ່ຫຼາຍເນາະ ແຕ່ພໍມັນບໍ່ຫຼັງ ເຂົາວ່າໂຕດຽວໄດ໋ ແທ້ໆ ເປັນສອງເນາະ. ສອງ ໂອ້ ນີ້ ໝານອີກແລ້ວທຸກຄົນ ໝານອີກແລ້ວ ຫຼັງໜາມໃຫຍ່ນີ້ ນີ້. ນີ້ ໂຕນີ້ຕີນໜາມເດ້ໂຕນີ້. ສົມຄວນ ໂຕນີ້ໃຫຍ່. ເອີ ໃຫຍ່ ໃຫຍ່ກວ່າໂຕທີ່ແລ້ວອີກ. ໂຕນີ້ເປັນພັນໃຫຍ່ກວ່າຮອນ ຮອນພັນນ້ອຍເນາະ. ເຮັດຈັ່ງໃດນີ້? ເອົ້າ ໝານ ໝານຫຼາຍໆ ໂຕນີ້ ສ່ຳ 10 ໂຕນີ້ກໍສ່ຳບັກ 100 ໂລໂຕໜຶ່ງແລ້ວເດ້ເນາະ. ກົວຢູ່ບໍ່ຈັກເນາະ. ໂອ້ຍ ກົວ. ຕີນມັນມາກໄດ໋ ໂຕໝິນນີ້. ອາຍາ ຈະມາມິດເລີຍບໍ່? ມື້ນີ້ເປັນມື້ໝານເນາະ ເຮົາ ຍັງພານໃຫຍ່ກັບພານໝອງ ຈັກເພິ່ນຊິວ່າແນວໃດ ຈັກເພິ່ນ ເພິ່ນມານົກເບີໃຄຕິ. ຕອນນີ້ກະແຈ້ງແລ້ວທຸກຄົນເອີຍເນາະ 5 ໂມງ 6 ໂມງຍັງແຫຼະ. ຕາເວັນພວມຂຶ້ນທາງຫຼັງພູມັນ ກະໂຕນີ້ກໍຄືພູມັນນະທຸກຄົນ ນີ້ ນີ້ພູມັນນີ້. ໂອ້ ຖືວ່າໃນມື້ນີ້ເຮົາກໍຢູ່ຊັ້ນສູງທີ່ສຸດ ກໍຄືຫຼັງອາເລົາເນາະ. ອາເລົານີ້ໜ້າຜານີ້ສູງເດ້ທຸກຄົນ. ນີ້ຄືໜ້າຜາອາເລົາ ສູງອີ່ຫຼີ. ຄວາມສູງບໍ່ໃຫ້ວ່າເດ້ ພໍດີສູງກວ່າປາຍໄມ້ອີກ ນີ້ກໍຄືປາຍໄມ້ນີ້ ນີ້ ມັນ ໂອ້ ສັ່ນຈຶ່ກດີກເລີຍ. ນີ້ ຜູ້ມັນ ພຸ້ນ ບ່ອນເຮົາຢູ່ພຸ້ນ ເມື່ອຄືນນີ້ເຫັນໄຟພານມອງຢູ່ ເພິ່ນສຸມໄຟຮຸ່ງວາບວາບວາບຢູ່ຊື່ນະ ກໍໄຄແນ່ ແຕ່ໝານສາມແຕ້ມເມື່ອຄືນນີ້ເນາະ ຫຼັງໜາມໃຫຍ່ສອງ ແລ້ວກະຫຼັງໜາມນ້ອຍໂຕໜຶ່ງ. ໂຕນັ້ນກໍຄືພູຂວາງ ໂຕນັ້ນກໍເອີ້ນພູຂວາງນະ ທີ່ມັນຂວາງມານີ້. ໄປຕໍ່ບາດນີ້. ໂອ້ ເພື່ອຊິທຳພາລະກິດແລ້ວທຸກຄົນເອີຍເນາະ ຢູ່ຫຼັງພູອາເລົານີ້ ຈົນຮອດ 8 ໂມງປາຍທຸກຄົນ ກໍຊິແລ້ວ. ໂຕໝິ່ນເຮົາເນົ່າເບິດແລ້ວບໍ່ຈັກປານນີ້ ຕັ້ງແຕ່ໄຄແນ່ ແຕ່ວ່າໄລ່ຫວ່າງນີ້ແຫຼະ ຫວ່າງຕີ 3 ນີ້ ຕີ 2 ຕີ 3 ນີ້ ພໍດີ ກໍບໍ່ປານໃດດອກ ເພາະວ່າອາກາດມັນກໍເຢັນແດ່ເນາະ. ໃສ ນາຍພານ ແມ່ນໝູ່ມັນເອົາໄປແລ້ວບໍ່ຈັກ. ໂອ້ ຢູ່ພຸ້ນ ໃສ ພຸ້ນ ຢູ່ກໍໄຜ່ພຸ້ນ. ລຳນ້ອຍຫຼືລຳໃຫຍ່? ລຳນີ້ ລຳນ້ອຍນີ້ ນີ້ເອົາລຳນ້ອຍ ໃຫຍ່ໂພດຫັ້ນ. ເອີ. ໄດ້ສອງໂຕ ຜູ້ທີ່ຫາບເນາະ ໄປໄດ້ໂຕດຽວ ໄດ້ສ່ຳຫາມ. ໂອ້ຍ ກໍແມ່ນໄດ້ ມັນຫົກຫຼາຍ ຂ້ອຍບໍ່ເຫັນມັນ ຂ້ອຍລັກ ຢືນລັກ ເຕັມວ່າມອດໄຟ ມັນກໍບໍ່ໄປຫາ. ຂ້ອຍຊິທັບແລ້ວ ຂາປະຈັງ ຂາເປັນຕະຄິວ ໂອ້ຍ ກຳລັງຊິທັບ. ໄມ້ຫຍັງພັນທອງຄືໜາ ຖ້າແມ່ນເຮົາໄດ້ຕັ້ງແຕ່ໂຕທີແລກ ໂຕທີ່ເຮົາຍິງ ເຮົາທັບໄດ້ຕັ້ງແຕ່ໂຕນັ້ນ. ໄມ້ອີຫຍັງແຫຼະ ເຂົາກໍໄມ້ອີຫຍັງ ໄມ້ເຊາະບໍ່? ມື້ນີ້ລະດັບສີ່ໂຕ. ແມ່ນ. ຄັນວ່າປືນຂ້ອຍບໍ່ລັ່ນກ່ອນຫັ້ນ ຂ້ອຍໄລ່ ໂຕນັ້ນຂ້ອຍໄລ່ ໂຕນັ້ນແຫຼະຂ້ອຍຍິງທຳອິດຫັ້ນ ໂຕມັນແກ່ຫາງຂະລາກຂະລາກຫັ້ນ. ສີ່ໂຕນີ້ກໍຫ້ວຍໝົດເວີ້. ທາງເທິງກໍໄຜ່ພຸ້ນທຸກຄົນເອີຍ. ຄືວ່າມາງວດນີ້ໝານແຕ່ໝິ່ນ ສີ່ໂຕ ຫ້າໂຕເລີຍເນາະ. ຫົກກັບໂຕນີ້ບໍ່? ແມ່ນ ຫົກກັບໂຕນີ້ ເຈັດກັບໂຕຫອນເນາະ. ນີ້ທີມງານເຮົາກຳລັງມັດຂາມັດແຂ້ງ ຊິຫາມລົງເມືອຖຽງນານ້ອຍເຮົາພຸ້ນແຫຼະ. ໄປເຮົາ ຄັນວ່າເຮົາຊິໄປເຮັດຢູ່ເຊນີ້ ເຮົາຕ້ອງເອົາເຄື່ອງໃນມັນອອກກ່ອນເນາະ ເຮົາເອົາເມືອເລີຍ ແຕ່ມີກິ່ນເດ້. ໂອ້ ເພື່ອຊິຮອດທຸກຄົນເອີຍ ເຊນວນພຸ້ນໃດ ຈຸດໝາຍປາຍທາງເຮົາ. ອັນຕະລາຍເດີ ຂ້ອຍຄິດວ່າໝິ່ນ ຈະມາແຕ່ໃສເນາະ? ເອົາໂຕບໍ່ຫຼາຍ ໂຕຫອນ ຫອນນີ້ຫຼາຍໂພດ. ຄົນມັນແຫຼມອີ່ຫຼີວ່ານີ້. ເບິ່ງ ມັນລະກະເພກ. ໂອ້ຍ ຍັງຄືເກົ່າຢູ່ເນາະ ນຶກວ່າຫາຍໄປແລ້ວ. ເຮົາສຸມໄຟໄວ້ ເອົາຄືນຮ້ານໄວ້ນີ້ ຄົນບໍ່ໄດ້ຢູ່ເດ້ທຸກຄົນເອີຍ. ພາກັນໜີເບິດ ສຸມໄຟໄວ້ຊື່ເນາະ ຍັງຄືເກົ່າ. ແຕ່ວ່າມັນແຫ້ງເບິດແລ້ວນີ້. ໂອ້ ພໍດີເນາະ. ເອົາ ຍັງອີກສອງໂຕ. ໂຕປຽກເຮົາເດ້ນາຍພານ? ໂຕປຽກເອົາລົງໄປຢູ່ເຊໂລດ. ເອົາລົງໄປຢູ່ເຊບໍ່? ໂອ້ ຫາວ່າຢູ່ທັບເຮົາ ໝານໝາກເວີກໍມີນະທຸກຄົນເນາະ. ເຮົາກໍເລີຍຊິເອົາໂຕນີ້ເມືອເຮັດຢູ່ພຸ້ນແຫຼະ. ພໍດີ ຄັນວ່າທີມງານເຮົາໝານແລ້ວກໍພໍດີໄປລວມກັນ ແລ້ວກໍເຮັດນຳກັນເລີຍບາດນີ້. ກໍແນ່ ແຕ່ວ່າມີເຂົ້ານີ້ແຫຼະເນາະ ເຂົ້ານາຍພານໜຶ້ງໄວ້ມື້ຄືນນີ້. ພໍດີກະນີ້ ປີ້ງຊີ້ນຫອນ ທີ່ເຮົາກິນບໍ່ເບິດຄືນ. ກິນເຂົ້າແລ້ວກໍຊິເດີນທາງຕໍ່ ຄືຊິຫິວເຂົ້າແຮງເນາະ. ມາ ມາ ຫິວເຂົ້າໜ້າຈົນໂກນ. ມາເຂົ້າກໍໄດ້ ຄຸ້ມຕາ ມາເຂົ້າໄດ້ເປັນຖ້ວຍ. ເອີ ສີນແດງອີ່ຫຼີ. ເອົາ ແຕ່ອູ່ພານມອງໃສ່ບາດນີ້ ລົງຢາງກະສອບກໍບໍ່ມີ. ຍັງແຕ່ຜົນ ນີ້ເຫັນບໍ່ ມັດບໍ່ອີ່ມເລີຍ. ອີ່ມໜ້ອຍດຽວ ແຈ່ວບໍ່ ໄດ້ເຕີບເລີຍເນາະ. ແມ່ນ. ໂອ້ ຄັນໄດ້ຕົວນັ້ນເພີ່ມອີກ ໂອ້ ເຈັດ ແປດ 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 ເຈັດເຂົ້າ. ບໍ່ໝັ້ນໃຈເບິດເທົ່ານັ້ນ ຈັ່ງໃດກໍໄດ້ຢູ່ແລ້ວ ມັນຈົນມຸກ ມັນຈະບໍ່ເປັນຊິໄປເນາະ. ເອົາ ນີ້ແຫຼະ ເຮົາກໍຊິໃສ່ຂອດນະ ນີ້ກໍຄືຜ້າອູ່ພານມອງເນາະ ຜ້າອູ່ຂາດເພິ່ນຫັ້ນແຫຼະ ເຮົາກໍຊິໃສ່ ແລ້ວກໍຫາມຊ້າເມືອເຊເລີຍ ເພື່ອຊິຮອດກະ ນີ້ກຳລັງ 9 ໂມງເຄິ່ງ ເພື່ອຊິຮອດກະພໍດີ 11 ໂມງພໍດີທຸກຄົນເອີຍ. ໂອ້ ເພື່ອຊິຮອດ ບໍ່ຈັກເຄື່ອງຈັກຂອງ ຕົວໝິ່ນກໍສອງໂຕ ແລ້ວກໍໝໍ້ໄຟອີກ ພໍດີ ໄຟກໍຫຼາຍໂລເຕີບເລີຍນີ້ 10 ໂລພຸ້ນບໍ່ຈັກ. ເອົາ ເພື່ອຊິຮອດ ໄລຍະທາງເຮົາກໍປະມານ 8 ຫຼັກ. ໄປພັກຜ່ອນຢູ່ຮົ່ມເຮົາກ່ອນ. ໂອ້ຍ ພັກຜ່ອນກ່ອນທຸກຄົນເອີຍ ເມື່ອຍແຮງຫຼາຍ ໜັກເນາະ. ແຕ່ໝິ່ນຫັ້ນກະປະມານ 15 16 ໂລແລ້ວນະ ແລ້ວກໍຮອນອີກປະມານ 3-4 ໂລເນາະ ບວກເຂົ້າກັນກໍເປັນ 20 ແລ້ວ ແລ້ວກໍມາໝໍ້ໄຟອີກ 10 ກວ່າໂລທຸກຄົນເອີຍເນາະ. ແລ້ວກໍຊີ້ນແຫ້ງເຮົາອີກ ຊີ້ນໝິ່ນຫັ້ນກໍປະມານ 10 ໂລນີ້ແຫຼະ ບວກເຂົ້າກັນປະມານ 40-50 ໂລນະ ໃນໄມ້ຄັນຫາມຂອງເຮົານີ້. ເອົາ ຖືວ່າເຮົາກະຊິໄປປົງໄລຍະ ເປັນໄລຍະນະ ເຮົາປົງ ເພາະວ່າຕອນນີ້ກະຢາກນອນກະພໍຢາກນອນ ເມື່ອຍກະພໍເມື່ອຍທຸກຄົນເອີຍເນາະ. ໄປຕໍ່ບາດນີ້. ໂອ້ ຕອນນີ້ກະຊິໄດ້ 10 ໂມງແລ້ວແຫຼະ 10 ໂມງປາຍແລ້ວ. ບາດນີ້ກະພານທ່ຽງ ປ່ຽນເບົາຍະບາດນີ້. ໂອ້ ຫາມກະຫາມຂຶ້ນຄ່ອຍເດ້ທຸກຄົນເອີຍເນາະ. ອາກາດກະແດດຮ້ອນ. ໂອ້ ພໍດີເຊົາໄຂ້ເຊົາຫວັດເລີຍບາດນີ້. ເອົາ ຍັງອີກບໍ່ໄກ 3-4 ໂລກໍຮອດແລ້ວ ທັບເຮົາ. ຕອນນີ້ເຮົາກະກຳລັງມາຮອດລົດເຮົາພໍດີທຸກຄົນເອີຍເນາະ. ໂອ້ ເພື່ອຊິຫາມາຮອດ ໄກບໍ່ໄກທຸກຄົນເອີຍເນາະ. ເອົາ ເຮົາຈະພັກຜ່ອນກ່ອນຈັກໜ່ອຍ ຈະຊິລົງຕໍ່ອີກນະ. ໄປ ໂອ້ ໜັກເຕີບເນາະ. ບ່າວສັນຍາເພິ່ນຍັງຢູ່ນຳຫຼັງ ເພິ່ນກໍຍ່າງບໍ່ໄຫວ ເມື່ອຍແຮງເພິ່ນວ່າ. ນີ້ແຫຼະ ລົງສອງໜ່ວຍພູນີ້ກໍຮອດທັບເຮົາແລ້ວ ຫາມລົງບໍ່ໄຫວທຸກຄົນເອີຍ. ເອົາ ປ່ຽນກັນຫາບບາດນີ້ ຫາບເອົາ ປ່ຽນກັນ ໜັກພຽງໃດປ່ຽນກັນພຽງນັ້ນນະ. ຖ້າເຮົາຫາມລົງມັນຫາມຍາກ ເພາະວ່າທາງມັນຫົກນະທຸກຄົນ. ມັນວິດທາງໜ້າແລ້ວກໍຄາທາງຫຼັງ ວິດທາງຫຼັງຄາທາງໜ້າເນາະ. ເອົາ ຫາບເອົາດີກວ່າ. ພານລ້ຽງເພິ່ນຫາບກ່ອນ ບາດນັ້ນກໍນາຍພານກໍຈັ່ງຊິປ່ຽນເພິ່ນ. ໄປຕໍ່ບາດນີ້ ພານລ້ຽງເພິ່ນເມື່ອຍນະ ປ່ຽນກັນຄົນລະໜ່ວຍພູ ເພິ່ນເອົາຢູ່ພາກເທິງ ສ່ວນນາຍພານເອົາຢູ່ພາກລຸ່ມ. ພໍດີຮອດທັບເລີຍທຸກຄົນບັດນີ້. ເອົາ ເຈົ້າ ຄັນເຮົາຫາບມັນກໍໄວກວ່າກັນເດ້ທຸກຄົນເລີຍເນາະ ເພາະວ່າມັນບໍ່ເກະກະນະ ກໍເຄືອກໍຂັງ ໄປ ເອົາຈົນຮອດທັບພຸ້ນເດ້ຈັ່ງເຊົາ. ຄັນໃຈບໍ່ຂາດຢ່າຢຸດໄປ. ນີ້ ເອົ້າ ໄດ້ຍິນສຽງແມ່ນ້ຳເຊແລ້ວບັດນີ້ ສຽງດັງຈາກຈາກ ຄືຊິແມ່ນເຊແຫຼະ. ມີແຮງແລ້ວບັດນີ້ ໄດ້ຍິນສຽງນ້ຳດັງແລ້ວເດ້. ໂອ້ຍ ເມື່ອຍ ເອີ້ນທີມງານເຮົາມາເອົາຊ່ອຍທຸກຄົນເດ້. ຊ່າງເຮືອເຮົາກໍຕອກປົກເປັກປົກເປັກຢູ່. ໄປອາບນ້ຳເຢັນ ຈັ່ງກິນເຂົ້າເນາະ ຄັກນະ. ທີມງານເຮົາກໍມາຮັບເອົານຳເດ້. ໃຜລະມາຮັບ ບ່າວຫຼ້າ? ໂອ້ ໃສລະພານໝອງ? ເຫັນບໍ່ ເຫັນບໍ່? ໄອອອກອອກ. ອ່ະ ເຮົາມາຮອດທີ່ພັກເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ອ່ະ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.